ນີ້ເນາະ ປາດ ຄົນກຳລັງແຫ່ຈະລຽນຄິວກວດກາຄົນເນາະ ກວດກາກະເປົາ ແລ້ວກະກວດຄົນທີ່ຈະຂຶ້ນລົດໄຟເນາະພີ່ນ້ອງ. ສະແກນບັດແລ້ວແລ້ວເນາະ ຕອນນີ້ເຮົາກະຈະຫາໝ່ອງນັ່ງຂອງເຮົາເນາະ. ນີ້ເບິ່ງຄົນ. ແລະ ເອກໄດ້ລ້າງໜ້າເສັດເປັນທີ່ລຽບຮ້ອຍແລ້ວພີ່ນ້ອງ. ໄປ ດຽວເຮົາເຂົ້າໄປບ່ອນນັ່ງຂອງເຮົາຄືເກົ່າເນາະ. ໂອ້ ໝູ່ບ້ານທີ່ຢູ່ຕິດເສັ້ນທາງລົດໄຟເນາະ ຢູ່ກາສີເນາະພີ່ນ້ອງ. ເມືອງນີ້ເປັນເມືອງທຳມະຊາດຢູ່ໃນປະເທດລາວເນາະທຸກຄົນເນາະ. ນັກທ່ອງທ່ຽວມາຫຼາຍຈຸດນີ້ນະພີ່ນ້ອງ ເບິ່ງ. ພີ່ນ້ອງ ສະບາຍດີຫຼວງພະບາງເນາະ. ຕອນນີ້ລະເອກມາຮອດແລ້ວເດີພີ່ນ້ອງ. ເອົາ ສະບາຍດີຕອນເຊົ້າທຸກຄົນເນາະ. ຕອນນີ້ບ່າວລະເອກຈະພາພີ່ນ້ອງໄປທີ່ສະຖານີລົດໄຟເນາະ ແລ້ວກະຊິໄປຫຼວງພະບາງພີ່ນ້ອງ ວຽງຈັນຫຼວງພະບາງເນາະ. ນີ້ຄືບັນຍາກາດຕອນເຊົ້າເນາະ ຢູ່ທີ່ນະຄອນຫຼວງວຽງຈັນເນາະ. ຕອນນີ້ກຳລັງນັ່ງກະກັອກຊິໄປສະຖານີລົດໄຟ ຈາກນີ້ໄປຮອດສະຖານີລົດໄຟປະມານ 30 ຫຼັກເນາະ. ຢູ່ຝັ່ງຊ້າຍມືຂອງບ່າວລະເອກເນາະ ເປັນໂຮງແຮມ ຫຼືວ່າອີ່ຫຍັງ ພີ່ນ້ອງກະບໍ່ແນ່ໃຈເນາະ ເພາະວ່າລະເອກມາວຽງຈັນເປັນຄັ້ງແລກເນາະ. ຖ້າເປັນໂຮງແຮມກໍຖືວ່າຫຼູຫຼາເລີຍເນາະຈຸດນີ້ ແລ້ວກະລະດັບຫ້າດາວພຸ້ນເລີຍໄດ໋ພີ່ນ້ອງ. ພີ່ນ້ອງ ນີ້ຄືວິວປະຕູໄຊຕອນເຊົ້າເນາະ. ປາດໂທ້ ມື້ເຊົ້ານີ້ຝົນຕົກເນາະທີ່ວຽງຈັນ ແຕ່ວ່າຕອນນີ້ຝົນເຊົາແລ້ວພີ່ນ້ອງເນາະ. ແລະ ຈຸດນີ້ພີ່ນ້ອງ ເປັນຫໍພິພິທະພັນແຫ່ງຊາດເນາະ ຫໍພິພິທະພັນທ່ານໄກສອນທຸກຄົນ ຢູ່ນີ້ເນາະ ນະຄອນຫຼວງວຽງຈັນ. ສະບາຍດີທຸກຄົນ, ຕອນນີ້ບ່າວລະເອກແຣັບຣູມາຮອດທີ່ສະຖານີລົດໄຟນະຄອນຫຼວງວຽງຈັນເນາະ. ຕອນນີ້ລະເອກຈະເດີນທາງໄປຫຼວງພະບາງ, ໄປເມືອງງອຍ, ໄປໜອງຂຽວທຸກຄົນ. ມື້ນີ້ເດີນທາງນຳກັນເນາະ. ກ່ອນທີ່ເຮົາຈະເດີນທາງ, ເຮົາຈະມາແຣັບຣູໃຫ້ທຸກຄົນຟັງເນາະ. ຍ້ອນຄືກະເດດ ມີຕາອິດກວຍຕະໄມ ຕົ້ນດັງເມັດໄລກັບກຶ ບືກີ ມີປາຍຊອງ ກະຊອງນາວໄລ ແມ່ເບິ່ນແຕ່ກວຍສົກ ແບບເຮນໂຕແມ່ຕະ ແມ່ເຮີມກະເມກະຈໍ ຣັບເຮເຊົາຍ້ອນເຮຕະດົງໄຊ ຣັບເຮເຊົາຍ້ອນຈະຈາກັນໃນ ຣັບເຮເຊົາຍ້ອນເຮປະຕະບາຍ ເທນປະເຮເອາະ ຍ້ອນຕະແອລະໄກ. ມາຮອດແລ້ວ ມາຮອດແລ້ວ ລະເອກແຣັບຣູເນາະ. ອັນນີ້ຈະເປັນກະເປົາພວກນັກເດີນທາງ ນັກທ່ອງທ່ຽວທຸກຄົນ. ນີ້ຄືຄັ້ງແລກໃນຊີວິດຂອງລາເອກເດີພີ່ນ້ອງເດີ ທີ່ຈະນັ່ງລົດໄຟໄປທ່ຽວຫຼວງພະບາງ ໄປທ່ຽວເມືອງງອຍເນາະ. ທີ່ລາເອກມາວຽງຈັນນີ້ກໍເປັນຄັ້ງແລກໃນຊີວິດເນາະ ຊຶ່ງລາເອກເປັນຄົນບ້ານນອກບ້ານນາ ບໍ່ເຄີຍອອກໄປທ່ຽວໃນເມືອງເນາະ. ແຕ່ປີນີ້ 2026 ເນາະ ລາເອກເປີດໂລກກວ້າງ ຢາກເຫັນໂລກພາຍນອກເນາະທຸກຄົນ. ລາເອກເລີຍຕັດສິນໃຈຢາກມາເຫັນຫຼາຍໆສິ່ງຫຼາຍໆຢ່າງເນາະ ທີ່ເຮົາຍັງບໍ່ເຄີຍເຫັນ ທີ່ເຮົາຍັງບໍ່ເຄີຍພໍ້ເນາະ. ມື້ນີ້ລາເອກເດີນທາງຄົນດຽວຈະໄປຫຼວງພະບາງ ຈະເປັນຈັ່ງໃດທຸກຄົນ ດຽວເຮົາໄປຕິດຕາມນຳກັນເນາະ. ຕອນນີ້ລາເອກໄດ້ຈອງຕົວລົດໄຟໄປແລ້ວເນາະພີ່ນ້ອງ ກະຄືລາຄາຕໍ່ຄົນນະ 428,000 ກີບເນາະ ຈາກນະຄອນຫຼວງວຽງຈັນໄປຫຼວງພະບາງພີ່ນ້ອງເນາະ. ແຕ່ຂາກັບນີ້ກໍບໍ່ຮູ້ເນາະ ມັນເປັນອີກລາຄາໜຶ່ງເດ້ພີ່ນ້ອງ ລາຄາມັນຈະບໍ່ຄືກັນເນາະພີ່ນ້ອງເນາະ. ມາເບິ່ງພີ່ນ້ອງ ເຂົາເຈົ້າລຽນແຖວກຳລັງຈະຂຶ້ນລົດໄຟເນາະ. ນີ້ ສະບາຍດີ ນີ້ເນາະ. ປາດ ຫຼາຍຂະໜາດເລີຍພີ່ນ້ອງ. ເບິ່ງ ນັກທ່ອງທ່ຽວ ນັກເດີນທາງເນາະ. ຈຸດນີ້ມັນຈະຂຽນບອກ ບ່ອນຂາຍປີ້ລົດໄຟເນາະ. ຖ້າຜູ້ໃດຢາກຊື້ປີ້ ຢາກຈອງປີ້ເນາະ ນີ້ກໍຕ້ອງມາຊື້ຢູ່ນີ້ລະພີ່ນ້ອງ. ນີ້ ເພິ່ນຈະລຽນຄິວເລີຍເນາະ ຊື້ເນາະ ເບິ່ງ ຊື້ປີ້ນະພີ່ນ້ອງ ແບບ ໂອ້ ເຕັມເລີຍ. ນີ້ເນາະ ປາດ ຄົນກຳລັງແຫ່ຈະລຽນຄິວກວດກາຄົນເນາະ ກວດກາກະເປົາ ແລ້ວກະກວດຄົນທີ່ຈະຂຶ້ນລົດໄຟເນາະພີ່ນ້ອງ. ໂຄດຫຼາຍເລີຍຄົນຫາພີ່ນ້ອງ. ນີ້ຄືບັນຍາກາດຢູ່ໃນສະຖານີລົດໄຟເນາະ ຈະມີເພິ່ນຂາຍຂອງກິນຂອງຢາກຫຼາຍຢູ່ພີ່ນ້ອງ. ຢູ່ໂຊນນັ້ນເນາະ ຈະເປັນເຊເວັ່ນ ກາແຟ ອາເມຊອນເນາະ ກໍມີພີ່ນ້ອງ. ເບິ່ງຄົນກຳລັງແຫ່ຈະຂຶ້ນລົດໄຟພີ່ນ້ອງ. ໃຜກໍຢ້ານມັນບໍ່ທັນນະພີ່ນ້ອງ. ຄົນແບບ ໂອ້ ຄຶກຄື້ນຂະໜາດເລີຍ ລຽນຄິວ. ເຂົາຈະມີແບບຕວດກະເປົາ ກວດຄົນ ແລ້ວກະກວດປີ້ຂອງເຮົາເນາະ. ອັນນີ້ລາເອັກບໍ່ມີພາສະປອດ ລາເອັກໃສ່ປຶ້ມສຳມະໂນຄົວໄປນະພີ່ນ້ອງເນາະ. ນີ້ ເບິ່ງນັກເດີນທາງ ໂຄດຫຼາຍເລີຍ. ໂອເຄທຸກຄົນ ສະແກນບັດແລ້ວແລ້ວເນາະ. ຕອນນີ້ເຮົາກະຈະຫາໝ່ອງນັ່ງຂອງເຮົາເນາະ. ອໍ ເບິ່ງຄົນ ນີ້ ເບິ່ງຄົນ ໂອ້ ຂອງລາເອັກຢູ່ປະຕູເບີ 3 ທຸກຄົນ. ນີ້ຄືບັນຍາກາດຂ້າງໃນລົດເນາະ ກໍຈະປະມານນີ້ເລີຍເນາະ. ທຸກຄົນ ນີ້ຄືທີ່ນັ່ງຂອງເຮົາເນາະ ເບີ A5 ເນາະທຸກຄົນ. ເບິ່ງວິວບັນຍາກາດທົ່ງນາ ແລ້ວກະໝູ່ບ້ານຂອງເຂົາເຈົ້າເນາະ ໂຄດໄວອີ່ຫຼີພີ່ນ້ອງເອີຍເນາະ. ນີ້ ລົດໄຟຟ້າລາວຈີນເນາະ ຄວາມໄວສູງພີ່ນ້ອງ. ນີ້ຄືບັນຍາກາດທາງໃນລົດເນາະທຸກຄົນ ກໍຈະປະມານນີ້ເລີຍເນາະ. ຢູທູບ ລາຍໄດ້ມັນຫຼຸດລົງຫຼາຍ ແຕ່ວ່າ ປາດ ນີ້ຄືບັນຍາກາດທາງໃນລົດເນາະ ເກືອບ 200 ຫຼຽນ ປະມານຊົ່ວໂມງປາຍ ຫຼື 2 ຊົ່ວໂມງເນາະ ຈັ່ງຊິຮອດຫຼວງພະບາງເນາະພີ່ນ້ອງ. ແຕ່ວ່າແສນວິວນະ ແຕ່ວ່າຈິງໆ ແສນວິວ ຄັນວ່າໄປເມືອງສິງນີ້ກະ ມັນບໍ່ຫຼຸດ 300 ຫຼຽນຕໍ່ຄລິບ ປະມານນີ້ເລີຍ. ມັນຕ້ອງມີຄວາມຍາວສ່ຳໃດວະ? ບໍ່ກ່ຽວ ບໍ່ກ່ຽວເລີຍ ແຕ່ຖ້າຈະດີ 10 ນາທີ. ເບິ່ງເນາະ ຕອນນີ້ຄືເຮົານັ່ງປິ່ນຫຼັງເນາະ ລົດໄປພຸ້ນເນາະ ແລ້ວເຮົາປິ່ນຫຼັງເນາະພີ່ນ້ອງ. ເຮົາໄປລົງນຳທາງ ລົດຖອຍຫຼັງປະມານນີ້ເນາະ ຄວາມຮູ້ສຶກ. ອັນທີ່ຈິງບໍ່ແມ່ນເນາະ ເຮົານະນັ່ງປິ່ນຫຼັງເນາະພີ່ນ້ອງ ບໍ່ໄດ້ປິ່ນໜ້າລົດນະ ໄປພຸ້ນ ໄປທາງໜ້າ ແຕ່ເຮົານະນັ່ງປິ່ນຫຼັງທຸກຄົນ. ພີ່ນ້ອງ ແກ້ງ່ວງເນາະ ຢາກນອນຄັບ ຢາກນອນຄັກອີ່ຫຼີ. ເບີດີ ເພື່ອຊິຮອດຫຼວງພະບາງ ດຽວກິນກາແຟກ່ອນ. ອັນນີ້ເປັນວິວຟ້າຫຼັງຝົນເນາະພີ່ນ້ອງ ລາເອັກນັ່ງຢູ່ເທິງລົດໄຟເນາະ ແລ້ວກະຊົມວິວທາງນອກລົດໄຟພີ່ນ້ອງ. ວິວຢູ່ເທິງພູເຂົາ ມີໝອກງາມໆ ພີ່ນ້ອງເອີຍ ງາມອີ່ຫຼີເນາະ. ສະບາຍດີອ້າຍ ສະບາຍດີ. ມີປີ້ງໄກ່ເຊໂນບໍ່? ປີ້ງໄກ່ມີບໍ່? ບໍ່ເຂົ້າໃຈ. ເຈົ້າເປັນຄົນລາວ ເຈົ້າເປັນຄົນໄທ? ຂ້ອຍເປັນຄົນລາວ ຄົນລາວ ຄົນລາວ. ຂ້ອຍຢາກກິນປີ້ງໄກ່ ບໍ່ມີເນາະ. ຂ້ອຍເປັນຄົນລາວ. ເຈົ້າເປັນຄົນລາວບໍ່? ໂອ້ ຄົນລາວເນາະ. ຊື້ບໍ່? ຊື້ຖົງດຽວ. ແມ່ນຫຍັງວະ? ຈັກ ຊື້ມາມ່າ ກິນມາມ່າບໍ່? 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 ໂອ້ ໂອ້ ເພິ່ນໃຫ້ກິນຟຣີນີ້ ເພິ່ນໃຫ້ກິນຟຣີ. ຊິມ ຊິມເນາະ. ໂອ້ ແຊບ ແຊບບໍ່? ແຊບ ແຊບ ແຊບເນາະ. ກິນ ກິນ ກິນ. ມີເບິດ. ຜູ້ສາວມີບໍ່? ຜູ້ສາວ ຜູ້ສາວມີບໍ່? ຜູ້ສາວມີບໍ່? ເຂົ້າໃຈ. ອັນນີ້ຄືເຂົ້າອຸໂມງເນາະທຸກຄົນເນາະ. ເປັນຫຍັງນະຢູ່ລາວນະ. ນີ້ ລົດໄຟເຂົ້າອຸໂມງເລີຍ ມືດຂະໜາດເລີຍ. ຄວາມຮູ້ສຶກແບບຫູເຮົາມັນອື້ ແບບຄ້າຍໆນ້ຳອີ່ຫຍັງມັນແຍ່ເຂົ້າໄປ ປະມານນີ້ເນາະ ທີ່ວ່າເຮົາລອດອຸໂມງຕອນນີ້ນະ ລອດອຸໂມງອີກແລ້ວພີ່ນ້ອງເນາະ. ວິວລະຫວ່າງທາງ ປາດ ໝອກໄປສຸດທາງເນາະ ລົດໄຟ. ເອົາ ທຸກຄົນ ຕອນນີ້ລາເອັກມາຮອດທີ່ສະຖານີລົດໄຟວັງວຽງເນາະ ກໍຈະມີຜູ້ໂດຍສານລົງກັນຫຼາຍຢູ່ ເພາະວ່າເຂົາເຈົ້າຈະມາທ່ຽວວິວພູເຂົາເນາະ ແລ້ວກະໄປພັກອັນທີ່ໂຮງແຮມທີ່ວັງວຽງ ຕິດແຄມນ້ຳເຮືອແພນະພີ່ນ້ອງ. ນີ້ເນາະ ຈະມີຄົນລົງແລ້ວກະຄົນຂຶ້ນເນາະ. ໄປທາງໜອງຂຽວ. ເອົາ ທຸກຄົນ ຕອນນີ້ບ່າວລາເອັກຈະພາພີ່ນ້ອງມາເບິ່ງວິວທີ່ສະຖານີລົດໄຟວັງວຽງເນາະ ວິວພູເຂົາທີ່ວັງວຽງເນາະພີ່ນ້ອງ. ລາເອັກມາຮອດແລ້ວ ປາດ ງາມອີ່ຫຼີພີ່ນ້ອງເອີຍ. ດຽວຊູມໃຫ້ເບິ່ງເນາະ ນີ້ ໂອ້ໂຫ ເນາະ ນີ້ງາມຂະໜາດເລີຍພີ່ນ້ອງ. ພີ່ນ້ອງ ໂອ້ ອັນນີ້ເປັນສວນຢາງພາລາເນາະ ທາງຫຼັງກໍຈະເປັນວິວພູເຂົາພີ່ນ້ອງ ງາມອີ່ຫຼີເນາະ. ໂອ້ ຕ່າງປະເທດຈຶ່ງຢາກມາທ່ຽວຫຼາຍ ນີ້. ໂອ້ໂຫ ພີ່ນ້ອງ ເບິ່ງວິວພູເຂົາຫັ້ນນະ ປາດໂທ້ ງາມອີ່ຫຼີພີ່ນ້ອງເອີຍເນາະ. ໂອ້ ນີ້ ແຄ່ວ່າມາຖ່າຍທຳມະຊາດນີ້ຄັກ. ປາດ ພີ່ນ້ອງ ເບິ່ງວິວພູເຂົາ ໂອ້ ສຸດຍອດເລີຍພີ່ນ້ອງເອີຍ ເບິ່ງ ພູ້ ທາງລຸ່ມກໍຈະມີທົ່ງນາເນາະ ແລະ ທາງເທິງຈະເປັນວິວພູເຂົາສູງ ມີໝອກເນາະ ເບິ່ງ ປາດ ນີ້ເນາະ ໂອ້ ພີ່ນ້ອງ ໂຄດງາມເລີຍ. ປາດ ເບິ່ງໝູ່ບ້ານເຂົາເຈົ້າເນາະພີ່ນ້ອງ ໂອ້ ໝູ່ບ້ານທີ່ຢູ່ຕິດເສັ້ນທາງລົດໄຟເນາະ ຢູ່ກາສີເນາະພີ່ນ້ອງ. ເມືອງນີ້ເປັນເມືອງທຳມະຊາດຢູ່ໃນປະເທດລາວເນາະທຸກຄົນເນາະ ນັກທ່ອງທ່ຽວມາຫຼາຍຈຸດນີ້ນະພີ່ນ້ອງ. ເບິ່ງ ໂອ້ ມີວິວທົ່ງນາໃຫ້ຊົມ ມີວິວພູເຂົາ ໂອ້ໂຕ. ຕອນນີ້ລາເອັກຈະພາທຸກຄົນເຂົ້າຫ້ອງນ້ຳເນາະ. ອັນນີ້ຈະເປັນຫ້ອງນ້ຳໃນລົດໄຟເດີພີ່ນ້ອງເດີ. ນີ້ເຫັນບໍ່ ອາດຈະປະມານນີ້ເລີຍເນາະ ຄວາມກວ້າງ. ລາເອັກໄດ້ລ້າງໜ້າເສັດເປັນທີ່ລຽບຮ້ອຍແລ້ວພີ່ນ້ອງ. ໄປ ດຽວເຮົາເຂົ້າໄປບ່ອນນັ່ງຂອງເຮົາຄືເກົ່າເນາະ. ດຽວເຮົາເຂົ້າໄປທີ່ນັ່ງຂອງເຮົາຄືເກົ່າ. ຍອດບັນຍາກາດຢູ່ເທິງລົດ. ພີ່ນ້ອງ ຕອນນີ້ກໍຄືເຂົາເຈົ້າປະກາດເນາະ ມາຮອດຫຼວງພະບາງແລ້ວພີ່ນ້ອງເນາະ ກະກຽມທີ່ຈະເອົາກະເປົາຕົວເອງລົງເນາະ ມື້ນີ້ຢ້ານລືມເຄື່ອງຂອງເນາະ ເພິ່ນກະກຽມເຊັກພີ່ນ້ອງ. ນີ້ເນາະ ໂອ້ ໄປທຸກຄົນ ຮອດອັນຄິວແລ້ວ. ໂຕ ຮອດແລ້ວ ສະຖານີລົດໄຟຫຼວງພະບາງ ນີ້ເນາະ. ຄືລົດໄຟຄັນສີຂຽວນີ້ພີ່ນ້ອງເນາະ ຈະໄປຮອດປະເທດຈີນເລີຍເນາະ. ຖ້າຜູ້ໃດຢາກເດີນທາງປະເທດຈີນນີ້ຂຶ້ນໄດ້ເລີຍເນາະ. ແຕ່ວ່າລາເອັກບໍ່ໄດ້ເດີນທາງໄປປະເທດຈີນເນາະ ລາເອັກໄປຫຼວງພະບາງ ກໍເລີຍລົງເນາະມື້ນີ້. ໂອ້ ສຸດຍອດເລີຍພີ່ນ້ອງເອີຍ ຄັ້ງແລກໃນຊີວິດເນາະ. ຕອນນີ້ລາເອັກຊິເຂົ້າໄປສະຖານີອີກຄັ້ງເນາະ ເຂົາຈະເຊັກ ຫຼືວ່າສະແກນບິນລົດໄຟຂອງເຮົາເນາະ ປະມານນີ້ເນາະ. ຕ້ອງຟ້າວແດ່ນະພີ່ນ້ອງ. ສຳຄັນທີ່ສຸດເນາະ ບິນຂອງເຮົາພີ່ນ້ອງ ຖ້າເຫ່ຍນີ້ເວນກຳເລີຍແຫຼະ. ໂອ້ ໄປຊະ ຊິໄປຫຼວງພະບາງ. ນີ້ໄປທາງພຸ້ນນີ້ແມ່ ໄປຊະ. ເດີ ຈັກໜ້ອຍ ຈັກໜ້ອຍກ່ອນ. ນີ້ນະ ຈະມີພວກລົດທີ່ຈະມາຮັບລູກຄ້າເນາະ ຫຼືວ່າມາຮັບໂດຍສານເນາະພີ່ນ້ອງ. ອັນທີ່ເພິ່ນໃສ່ຊຸດສີຟ້ານີ້ ຄືເພິ່ນຈະຮັບຄົນມາສົ່ງ ມາສົ່ງຄົນນະ ມາສົ່ງຜູ້ໂດຍສານ ຈະໄປເມືອງນັ້ນ ຈະໄປເມືອງນີ້ເນາະ. ປາດ ອາກາດຮ້ອນຂະໜາດເລີຍ. ອັນນີ້ກໍຄືລົດຕູ້ເນາະ ຈະໄປຮັບໄປສົ່ງຜູ້ໂດຍສານທີ່ລົງມາຈາກລົດໄຟລາວແຮງສູງເນາະ. ໂອເຄທຸກຄົນ ຮ້ອນຄັກອີ່ຫຼີພີ່ນ້ອງເອີຍ. ໂອ້ ກໍຄືມັນເຫຼື້ອມຕາກັບອັນກະໂຫຼນີ້ເນາະ ກໍເລີຍເຮັດແບບເຮົາມອງ ຫຼືວ່າແນມຈົນບໍ່ໄດ້ເນາະພີ່ນ້ອງ. ຕອນນີ້ລາເອັກຈະພາທຸກຄົນໄປຈອງອັນຕົວລົດໄຟໄວ້ເນາະ ຂາກັບຂອງເຮົານະ ຖ້າເຮົາຈອງໄວ້ມັນຈັ່ງຊິງ່າຍເນາະພີ່ນ້ອງ ເພາະວ່າລາເອັກບໍ່ໄດ້ໃສ່ພາສະປອດ ໃສ່ປຶ້ມສຳມະໂນ ຕ້ອງໄປຈອງໄວ້ເນາະ. ຖ້າບັດເຮົາຂາກັບແລ້ວມັນຈັ່ງງ່າຍເນາະ ໄປສະດວກມາສະດວກພີ່ນ້ອງ. ໄປທຸກຄົນ. ເອົາທຸກຄົນ ລາເອັກກະໄດ້ຈອງປີ້ໄວ້ຖ້າເນາະ ກ່ອນທີ່ລາເອັກທ່ຽວຈາກຫຼວງພະບາງແລ້ວ ແລ້ວກະຊິກັບວຽງຈັນເນາະ ຈອງປີ້ໄວ້ພໍດີເລີຍ. ບາດນີ້ທ່ຽວເຕັມທີ່ ກ່ອນກັບກະບໍ່ຍາກແລ້ວພີ່ນ້ອງ ເພາະວ່າລາເອັກໃສ່ສຳມະໂນຄົວກະເລີຍຍາກແດ່ເນາະ. ກະເປົາໄວ້ນັ້ນບໍ່? ກະເປົາໄວ້ໜ້າທີ່. ໂອເຄ ມາຮອດຫຼວງພະບາງ ອາກາດຮ້ອນໆ ພີ່ນ້ອງ. ຕອນທີ່ກຳລັງຈະຂຶ້ນລົດໄຟນະ ຟ້າມືດຄຶ້ມ ສະໄຕແບບມັນຝົນຊິຕົກຫັ້ນນະເນາະ ແຕ່ວ່າບໍ່ຕົກ. ແລ້ວກະຈາກສະຖານີລົດໄຟຫຼວງພະບາງໄປສູ່ເມືອງຫຼວງພະບາງ 14 ຫຼັກເນາະ ວ່າ 14 ກິໂລເນາະພີ່ນ້ອງເນາະ. ສະຖານີລົດໄຟຢູ່ທາງເທິງ. ຊ່ວງນີ້ຄົນໃຊ້ບໍລິການລົດໄຟຫຼາຍແຮງ. ຄັນແລ້ວໄດ້ບຸກເບີກໝົດອັນນີ້. ອັນນີ້ໂຮງແຮມເພິ່ນເຮັດໃໝ່ເດີພີ່ນ້ອງເດີ ນີ້ຕິດຫົນທາງເລີຍ ເປັນໂຮງແຮມໃຫຍ່ເນາະ. ເບິ່ງເອົາພີ່ນ້ອງ ເຮືອນທາງໜ້ານະ ແມ່ນເຮືອນຂອງຄົນລາວເຮົາບໍ່ລຸງ? ແມ່ນ. ປາໂຕພີ່ນ້ອງ ຄົນລວຍ. ໂອ້ໂຫ ມີເງິນຫຼາຍເງິນເຍອະ ແລ້ວເຂົາເຮັດດີໆ ງາມໆ. ໂອ້ ເຂົາເຈົ້າເກັບກະປ໋ອງເບຍມາຂາຍບໍ່ນີ້? ເຂົາກໍໄດ້ເຮືອນຫຼັງໃຫຍ່ແທ້. ດິນນີ້ຫຼາຍຕອນນະ. ອໍ ເຂົາມີ ເຂົາຕັດດິນຂາຍແລ້ວ. ໂອ້ ດິນມັນແພງເດ ເນາະ. ເຂົາມີດິນຫຼາຍຕອນເນາະ. ແມ່ນ. ມີດິນຫຼາຍ ເພິ່ນກໍໄດ້ເຮືອນງາມແຫຼະພີ່ນ້ອງເນາະ. ນີ້ ຢູ່ໃນເມືອງນີ້ ເບິ່ງເຮືອນແຕ່ລະຈຸດແຕ່ລະບ່ອນພີ່ນ້ອງ ເຮືອນງາມໆ ໂຄດງາມເລີຍເນາະ. ນີ້ ປ້າ ໂອ້ ພີ່ນ້ອງໃນການຢູ່ຂ້າງຫຼັງນີ້ນະ. ນີ້ເສັ້ນທາງເສັ້ນນີ້ເນາະ ຢູ່ເທິງພູນະ ທຸກຄົນຈະເຫັນເລີຍເນາະ ເປັນວັດພູ. ພີ່ນ້ອງ ສະບາຍດີຫຼວງພະບາງເນາະ. ຕອນນີ້ລາເອັກມາຮອດແລ້ວເດີພີ່ນ້ອງ. ນີ້ເນາະ ຄືຫຼວງພະບາງ ຈຸດນີ້ເປັນຈຸດທີ່ໃຈກາງເມືອງກໍວ່າໄດ້ພີ່ນ້ອງ ເປັນຈຸດທີ່ແຫຼ່ງທ່ອງທ່ຽວເນາະ. ນັກທ່ອງທ່ຽວເຂົາເຈົ້າຈະມາທ່ຽວ ແລ້ວກະຍ່າງເລາະແຖວນີ້ຫຼາຍ. ແຕ່ວ່າຕອນນີ້ອາກາດມັນຮ້ອນເນາະ ນັກທ່ອງທ່ຽວກໍບໍ່ຄ່ອຍອອກມາເນາະ. ສົງໄສວ່າໜ້າຈະຕອນແລງເນາະ ຄົນຈະຍ່າງເລາະແຖວນີ້ຫຼາຍພີ່ນ້ອງ. ຊ່ວງນີ້ນັກທ່ອງທ່ຽວເຂົາໜ້າຈະເຂົ້າປ່າເຂົ້າດົງ ແລ້ວກໍໄປຊົມບັນຍາກາດຕາດກວາງສີເນາະພີ່ນ້ອງເນາະ. ນີ້ ປາດ ວິວບັນຍາກາດມາຮອດແລ້ວ ລາເອັກແຣັບບຣູ ສຸດຍອດ ສຸດຍອດພີ່ນ້ອງ. ແລະ ມື້ນີ້ເຮົາຈະມາພັກຢູ່ທີ່ເຮືອນພັກຫຍັງ ພູນຊັບເນາະ. ນີ້ ຢູ່ຕິດແຄມທາງ ຈຸດແຫຼ່ງທ່ອງທ່ຽວເນາະ ໃຈກາງເມືອງເລີຍທຸກຄົນ. ໄປພີ່ນ້ອງ ດຽວເຮົາໄປເບິ່ງບັນຍາກາດທາງໃນເຮືອນພັກແດ່ ຈະເປັນຈັ່ງໃດພີ່ນ້ອງ. ເຮົາໄປພັກຜ່ອນ ແລ້ວກະຫາກິນກາແຟນຳກັນຈັກໜ້ອຍເນາະ ແລ້ວກະຕອນແລງໆ ເຮົາຊິອອກທຣິບຊົມບັນຍາກາດງາມໆ ໃຫ້ພີ່ນ້ອງເບິ່ງນຳກັນ. Let's go ພີ່ນ້ອງ.